ຂ້ອຍເປັນອາຈານສອນຢູ່ໂຮງຮຽນແຫ່ງໜຶ່ງ ແລະ ຂ້ອຍກໍໄດ້ຕັ້ງຄຳຖາມຖາມນັກຮຽນວ່າ ຄຸນລັກສະນະຂອງໄຟຟ້າບັນຈຸເດ ມີແນວໃດ? ໃຫ້ພວກນ້ອງຄົ້ນຄວ້າແບບ 2-3 ນາທີ ແລ້ວຕອບອາຈານເດີ. ຈາກນັ້ນອາຈານກໍລໍເບິ່ງນັກຮຽນ, ແຕ່ບັງເອີນມີສຽງໂທລະສັບດັງຂຶ້ນມາ ແລະ ອາຈານກໍອອກຈາກຫ້ອງ, ນັກຮຽນກໍພາກັນວົນແຊວໃນຫ້ອງຮຽນ. ພໍອາຈານມາຫ້ອງ, ນັກຮຽນກໍພາກັນນັ່ງເປັນລະບຽບ ແລະ ອາຈານກໍໃຫ້ນັກຮຽນລຸກຂຶ້ນຕອບຄຳຖາມອາຈານທີ່ຕັ້ງໄວ້. ເປັນຫຍັງບໍ່ໄດ້ ໃຫ້ຄົ້ນຄວ້າແຕ່ດົນ ຍັງບໍ່ໄດ້ເນາະ ສ່ຳນີ້ກະ. ເມື່ອນັກຮຽນຕອບບໍ່ໄດ້, ອາຈານກໍບອກໃຫ້ອອກມາກະດານ, ແລ້ວອາຈານກໍເອົາໄມ້ແຊ້ຕີນັກຮຽນ. ສະບາຍບໍ່? ຕາຍ ຕີມັນນຳເນາະ ແຕ່ແມ່ນ້ອງ. ຕອບບໍ່? ຕອບດູ. ອາຈານ ນ້ອງຂໍຕອບ ຢູ່ບົນຮຽນນີ້ມັນບໍ່ມີ ນ້ອງຊອກກໍບໍ່ເຫັນ. ເມື່ອນັກຮຽນຕອບບໍ່ໄດ້, ອາຈານກໍຕີນັກຮຽນຄືເກົ່າ. ມື້ຕໍ່ມາອາຈານກໍຍ່າງຂຶ້ນຫ້ອງສອນ. ນັກຮຽນເຫັນອາຈານແລະກໍພາກັນແລ່ນເຂົ້າຫ້ອງ. ອາຈານ ອາຈານ ເປັນບໍ່ເຂົ້າຈ້ະ. ຈາກນັ້ນອາຈານກໍໄດ້ກັບມາເອົາກະເປົາທີ່ລືມໄວ້ໃນຫ້ອງນັ້ນ. ພໍອາຈານມາຮອດປະຕູ ກໍເຫັນນັກຮຽນຈົ່ມຂວັນອາຈານ. ບໍ່ມັກຂີ້ໜ້າອາຈານ ວ່າອັນຫຍັງ ໂຕເອງສອນບໍ່ເວົ້າບໍ່ຮ້າຍ ຊິມີແຕ່ຮ້າຍເອົາ ຮ້າຍເອົາ. ໂອ້ຍ ຄັນແມ່ນຄົນອື່ນນີ້ລັດຕີແລ້ວນະ. ເປັນຜູ້ຮ້າຍ ຮ້າຍໜ້າຕາກໍບອກປານນັ້ນ ທັນຈະດັງອີກເນາະ. ຄັນຖ້າແມ່ນຜູ້ຊາຍນີ້ ຂ້ອຍລັດຕີເຫັນອາຈານ. ຂ້ອຍຢ້ານ ຂ້ອຍຢ້ານເທື່ອຊິ ແລະ ຂ້ອຍກໍໄດ້ຍ່າງເຂົ້າມາເອົາກະເປົາທີ່ລືມໄວ້ນັ້ນ ແລ້ວອອກຈາກຫ້ອງໄປ. ພໍຂ້ອຍກັບຮອດຫ້ອງການ, ຂ້ອຍກໍໄດ້ຄິດຫາສາເຫດວ່າເປັນຍ້ອນຫຍັງ. ບໍ່ມັກຂີ້ໜ້າອາຈານ ວ່າອັນຫຍັງ ໂຕເອງສອນບໍ່ເວົ້າບໍ່ຮ້າຍ ຊິມີແຕ່ຮ້າຍເອົາ ຮ້າຍເອົາ. ໂອ້ຍ ຄັນແມ່ນຄົນອື່ນນີ້ລັດຕີແລ້ວນະ. ເປັນຜູ້ຮ້າຍ ຮ້າຍໜ້າຕາກໍບອກປານນັ້ນ ທັນຈະດັງອີກເນາະ. ຄັນຖ້າແມ່ນຜູ້ຊາຍນີ້ ຂ້ອຍລັດຕີເຫັນອາຈານ. ຂ້ອຍຢ້ານ ຂ້ອຍຢ້ານເທື່ອຊິ ແລະ ຂ້ອຍກໍຮູ້ໄດ້ວ່າມັນເປັນຍ້ອນຕົວຂອງຂ້ອຍເອງ. ການທີ່ຮ້າຍດ່າ ແລະ ຕີນັກຮຽນນັ້ນບໍ່ໄດ້ຊ່ວຍໃຫ້ເຂົາຮຽນເກັ່ງເລີຍ, ຍັງເປັນຜົນເຮັດໃຫ້ເຂົາເປັນຄົນດື້ດ້ານຫົວແຂງ, ເວົ້າຈາຫຍາບຊ້າ ແລະ ອາດມີຜົນຕໍ່ຄູສອນນັ້ນເອງ. ສະນັ້ນ, ເຮົາຜູ້ເປັນຄູບໍ່ຄວນຮ້າຍດ່າ ແລະ ຕີນັກຮຽນ. ເຮົາຄວນຄວບຄຸມອາລົມຂອງຕົນເອງໃຫ້ໄດ້, ເຖິງແມ່ນວ່ານັກຮຽນຕອບບົດຮຽນບໍ່ໄດ້ກໍຕາມ. ຄູຕ້ອງເປັນຄົນໃຈດີ, ໃຈເຢັນ, ມັກຮັກໃນການສິດສອນ.